ສະບາຍດີເນາະ, ວິດີໂອນີ້ຊິມາແນະນຳຕໍ່ເນາະ ກ່ຽວກັບລາຍຮັບ ແລະ ລາຍຈ່າຍເນາະ. ຖືວ່າມື້ນັ້ນຂ້າພະເຈົ້າໄດ້ເຮັດເປັນກຸ່ມລູກຄ້າ ແຕ່ວ່າແປງໃຫ້ແດ່ເດີ ເປັນກຸ່ມດອກເບ້ຍເນາະ ຕົວນີ້ເນາະ. ບາດນີ້ລູກຄ້າກໍສາມາດເລືອກໄດ້ເນາະ, ຕົວຢ່າງມັນຈະມີ 50 ເນາະ. ເຮົາໄປເຂົ້າໂຕລາຍຮັບເລີຍເນາະ. ລາຍຮັບນີ້ແມ່ນລາຍຮັບທີ່ວ່າມັນກ່ຽວພັນກ່ຽວກັບທຸລະກິດເຮົາເດີ, ບໍ່ແມ່ນລາຍຮັບຈາກການຂາຍເນາະ ຕົວນີ້ເນາະ. ເຮົາສາມາດໄປເພີ່ມໃໝ່ໄດ້ເນາະ, ລາຍຮັບຫຍັງຈາກຫຍັງເນາະ, ສົມມຸດວ່າໄດ້ອີ່ຫຍັງເພີ່ມອີ່ຫຍັງນະ, ຕົວຢ່າງຂ້າພະເຈົ້າໄປໃສ່ລາຍຮັບອື່ນໆເນາະ. ໄດ້ 100,000 ເນາະ, ສົມມຸດວ່າຄ່າຫຍັງ ສົມມຸດວ່າຄ່າຕິບເນາະ, ສານ ສົມມຸດວ່າ ອັນນີ້ຍົກຕົວຢ່າງເນາະ, ບັນທຶກ ມັນກໍມີເນາະ, ວັນທີ 6 ເດືອນ 2 ເນາະ, ລາຍຮັບອື່ນໆເນາະ ໄດ້ 100,000 ກີບເນາະ. ນີ້ ເຮົາຈະໄດ້ມາເພີ່ມລາຍຮັບນີ້ເນາະ. ນະ ບາດນີ້ລາຍຈ່າຍເດ ສົມມຸດກໍໄປເບິ່ງລາຍຈ່າຍເນາະ. ຖ້າລາຍຮັບຕົວນີ້ ທ່ານມີລາຍຮັບຫຍັງກໍໃສ່ເດີ, ນອກຈາກທີ່ວ່າ ສົມມຸດວ່າພວກທ່ານເຮັດໂຄງການທີ່ໄດ້ລາຍຮັບນອກຈາກຂາຍນີ້ກໍມາໃສ່ນີ້, ມັນຈະເປັນປະເພດລາຍຮັບເຮົາເນາະ. ນີ້ປະເພດລາຍຈ່າຍເນາະ, ໄປເພີ່ມໃສ່ລາຍຈ່າຍ ລາຍຈ່າຍສຳລັບສິນຄ້າບໍ່ ຫຼືລາຍຈ່າຍຫຍັງ. ລາຍຈ່າຍສຳລັບສິນຄ້ານີ້ຈະບໍ່ແມ່ນຕົ້ນທຶນເດີ ນີ້ນະ ທີ່ມັນກ່ຽວພັນເນາະ, ແຕ່ວ່າລາຍຈ່າຍອື່ນໆຊະເນາະ. ລອງທັງໝົດ ສົມມຸດວ່າ 50,000 ເນາະ, ຄ່ານ້ຳປະປາເນາະ, ເດືອນຫຍັງ ສົມມຸດວ່າເດືອນ 1 ທັບ 2020 ເນາະ, ບັນທຶກລົງເນາະ. ກໍໄປເບິ່ງແດຊບອດເບິ່ງເນາະ, ມັນກໍຂຶ້ນມາ ມັນຈະລົບອອກຕົວນັ້ນເລີຍເນາະ. ນີ້ ຈ່າຍໃນມື້ເນາະ. ຄວາມໝາຍຕົວນີ້ ດອກເບ້ຍໃນມື້ນີ້ ຄວາມໝາຍວ່າຕົວນີ້ຈະເປັນຕົວຍອດລວມທັງໝົດກ່ຽວກັບລາຍຮັບເນາະ. ຄວາມໝາຍຕົວນີ້ມັນຈະລົບອອກແລ້ວເນາະ, ມັນຈະລົບອອກໂອໂຕ້ເລີຍ. ໃນມືເຮົາມັນຍັງມີ ເວົ້າງ່າຍຄືຍັງມີເງິນເທົ່າໃດຫັ້ນນະ, ຈະແມ່ນເບິ່ງຕົວນີ້ເນາະ. ເນາະ, ຖືວ່ານັ້ນແມ່ນລາຍຮັບລາຍຈ່າຍເນາະ, ຖ້າເຮົາລົງໄປແລ້ວເຮົາບໍ່ສາມາດແກ້ໄຂໄດ້ເນາະ. ເຈົ້າ, ໃນວິດີໂອໜ້າ ຂ້າພະເຈົ້າຈະມາແນະນຳຕໍ່ກ່ຽວກັບສິນຄ້າ ຫຼືວ່າການຕັ້ງຄ່າອີ່ຫຍັງຕ່າງໆ ພີ່ນ້ອງ. ຈະໄປແນະນຳກ່ຽວກັບການຈັດການສິນຄ້າກ່ອນ ແລ້ວຈັ່ງຈະໄປແນະນຳກ່ຽວກັບການຕັ້ງຄ່າອີ່ຫຍັງຕ່າງໆ ແລ້ວຈອກນັ້ນຈັ່ງຈະໄປຈັດການການຂາຍເນາະ. ເຈົ້າ, ຂໍຂອບໃຈ.